ການສົ່ງທ້າຍປີເກົ່າ ຄ.ສ. 2025 ແລະ ຕ້ອນຮັບປີໃໝ່ ຄ.ສ. 2026 ຫຼາຍພາກສ່ວນໄດ້ຖືໂອກາດດັ່ງກ່າວນີ້ ໃນການສະຫຼຸບຜົນງານການເຄື່ອນໄຫວຕະຫຼອດໄລຍະ 1 ປີທີ່ຜ່ານມາ, ພ້ອມກັບການຈັດກິດຈະກຳການສະເຫຼີມສະຫຼອງວັນດັ່ງກ່າວນີ້ ດ້ວຍບັນຍາກາດທີ່ຄຶກຄື້ນ. ບັນຍາກາດຂອງການສະເຫຼີມສະຫຼອງຕ້ອນຮັບປີໃໝ່ສາກົນ ຄ.ສ. 2026 ປະຊາຊົນລາວບັນດາເຜົ່າ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ອອກມາຮ່ວມກິດຈະກຳຢ່າງໜາແໜ້ນຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດ. ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດມີລາຍງານ. ສະບາຍດີປີໃໝ່ທ່ານຜູ້ຊົມທີ່ເຄົາລົບ. ສະບາຍດີປີໃໝ່, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນພະຫັດ ວັນທີ 1 ມັງກອນ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ເຈົ້າ ແລະ ລ່າມພາສາມືເຊັ່ງຢ່າງເຢຍຢ່າງ ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້. ເລີ່ມດ້ວຍຂ່າວກ່ຽວກັບການສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ສາກົນ 2026 ຫຼາຍພາກສ່ວນກໍໄດ້ຖືໂອກາດດັ່ງກ່າວນີ້ ໄດ້ມີການສະຫຼຸບຜົນງານການເຄື່ອນໄຫວຕະຫຼອດໄລຍະ 1 ປີທີ່ຜ່ານມາ, ພ້ອມກັບການຈັດກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວນີ້ ດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ, ເຊັ່ນດຽວກັນກັບທາງສູນຄຣິສຕະຈັກຂ່າວປະເສີດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຈັດກິດຈະກຳໃນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ເຊັ່ນດຽວກັນ. ເຂົ້າຮ່ວມໃນພິທີມີທ່ານ ຄຳຜອຍ ວັນທະສານ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຜູ້ຕາງໜ້າຈາກທາງພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ຄຳແດງ ກຸນທະປັນຍາ ປະທານບໍລິການສູນລວມຄຣິສຕະຈັກຂ່າວປະເສີດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວໄລຍະວຽກງານຂອງປີ 2025 ເຊິ່ງກໍມີຫຼາຍຜົນງານທີ່ພົ້ນເດັ່ນ ເປັນຕົ້ນກໍແມ່ນການປະກອບສ່ວນຊ່ວຍເຫຼືອສັງຄົມ, ໂດຍສະເພາະກໍແມ່ນວຽກງານທາງດ້ານການສຶກສາ ແລະ ກໍໄດ້ປະກອບສ່ວນອຸປະກອນຮັບໃຊ້ໃຫ້ແກ່ຫ້ອງການ, ຊຸກຍູ້ການປະກອບສ່ວນຂະບວນການຂອງພັກລັດ ແລະ ວຽກງານປ້ອງກັນຄວາມສະຫງົບໃນຂັ້ນບ້ານຂັ້ນເມືອງ ແລະ ອື່ນໆ. ໃນການຈັດກິດຈະກຳສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ໃນຄັ້ງນີ້, ພາຍໃນງານກໍຍັງມີການສະແດງສິລະປະວັນນະຄະດີ, ການສະແດງຟ້ອນປະກອບບົດເພງ ພ້ອມກັບການຮ້ອງເພງ, ເຊິ່ງການສະແດງທຸກໆລາຍການແມ່ນໄດ້ສ້າງຄວາມເບີກບານມ່ວນຊື່ນໃຫ້ແກ່ຜູ້ຮັບຊົມເປັນຢ່າງດີ. ນອກຈາກນັ້ນກໍຍັງໄດ້ເປັນການສະແດງໃຫ້ເຫັນເຖິງຄວາມຮັກແພງ, ຄວາມສາມັກຄີຂອງປະຊາຊົນລາວບັນດາເຜົ່າອີກດ້ວຍ. ພາຍໃນງານຄັ້ງນີ້ກໍຍັງມີການຈັບສະຫຼາກແຈກໂຊກໃຫ້ກັບຜູ້ທີ່ເຂົ້າຮ່ວມພາຍໃນງານ ແລະ ກໍອວຍພອນເຊິ່ງກັນແລະກັນ ໃຫ້ມີແຕ່ຄວາມສຸກຄວາມຈະເລີນ ແລະ ປະສົບຜົນສຳເລັດໃນໜ້າທີ່ການງານ. ທ່ານຜູ້ຊົມ, ໃນຄ່ຳຄືນຂອງວັນທີ 21 ທັນວາ 2025 ທີ່ຜ່ານມາ, ຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ ໄດ້ມີການຈັດພິທີສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່, ເຊິ່ງບັນຍາກາດສະເຫຼີມສະຫຼອງງານດັ່ງກ່າວແມ່ນເຕັມໄປດ້ວຍບັນດາປະຊາຊົນບັນດາເຜົ່າ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ອອກມາຮ່ວມກິດຈະກຳຢ່າງໜາແໜ້ນ. ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າ ຄ.ສ. 2025 ແລະ ຕ້ອນຮັບປີໃໝ່ ຄ.ສ. 2026 ການນຳນະຄອນຫຼວງວຽງຈັນ ຮ່ວມກັບຫຼາຍພາກສ່ວນ ໄດ້ຈັດກິດຈະກຳການນັບຖອຍຫຼັງເຂົ້າສູ່ປີໃໝ່ ທ່າມກາງໄຟແສງສີທີ່ມີສີສັນສວຍສົດງົດງາມ ອັນໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຮ່ວມງານ, ໂດຍສະເພາະແມ່ນຢູ່ທີ່ເດີ່ນສວນປະຕູໄຊ ມີປະຊາຊົນລາວບັນດາເຜົ່າ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາເຕົ້າໂຮມກັນ ເຮັດໃຫ້ບໍລິເວນທີ່ເຄີຍກວ້າງຂວາງກາຍເປັນສະຖານທີ່ຄັບແຄບທີ່ເຕັມໄປດ້ວຍມວນຊົນໃນຄ່ຳຄືນຂອງວັນທີ 31 ທັນວາ. ການຮ່ວມງານດັ່ງກ່າວໃນປີນີ້ ແມ່ນນອກຈາກຈະມີກິດຈະກຳຢູ່ບໍລິເວນເດີ່ນສວນປະຕູໄຊແລ້ວ, ກໍຍັງມີຢູ່ຈຸດບ່ອນຊົມວິວຂອງຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ເຂົ້າຮ່ວມໃນງານໃນຄັ້ງນີ້ມີທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ພ້ອມອົງການປົກຄອງເມືອງໃນນະຄອນຫຼວງວຽງຈັນ, ອົງການຈັດຕັ້ງສາກົນ ແລະ ພາກສ່ວນຕ່າງໆ. ມື້ນີ້ກໍເປັນໂອກາດດີທີ່ສຸດເນາະ ທີ່ທາງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026 ຢູ່ ນະ ສະຖານທີ່ປະຕູໄຊແຫ່ງນີ້ເນາະ ກໍຄືຢູ່ອົງການປົກຄອງນະຄອນຫຼວງວຽງຈັນ. ຖືວ່າສະເພາະຈຸດທີ່ໂດດເດັ່ນເລື່ອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ຢູ່ນະຄອນຫຼວງວຽງຈັນ ກໍຖືວ່າໄດ້ມີຫຼາຍພາກສ່ວນກະຈັດຢູ່ຫຼາຍຈຸດ, ແຕ່ສະເພາະຈຸດທີ່ວ່າລວມສູນຂອງນະຄອນຫຼວງວຽງຈັນ ລະແມ່ນຢູ່ສວນປະຕູໄຊນີ້ເນາະ. ໂດຍສະເພາະໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ຈິດໃຈຂອງທັງ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ເພິ່ນກໍເພື່ອຢາກໃຫ້ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືພີ່ນ້ອງຊາວຕ່າງປະເທດເນາະ ຫຼືວ່ານັກທ່ອງທ່ຽວທີ່ໄດ້ເດີນທາງເຂົ້າມາທ່ອງທ່ຽວຢູ່ນະຄອນຫຼວງວຽງຈັນ ໄດ້ມີຄວາມສຸກ ຄວາມເບີກບານມ່ວນຊື່ນ ແລ້ວກະມີບ່ອນມາທ່ອງທ່ຽວເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລ້ວກະເພື່ອຮັບໃຊ້ໃຫ້ບັນດາພໍ່ແມ່ພີ່ນ້ອງທີ່ວ່າໄດ້ເຮັດວຽກເມື່ອຍມາເປັນເວລາເກືອບປີເນາະ ກະໃນໂອກາດທີ່ວ່າຈະໝົດສິ້ນສຸດທ້າຍປີເປັນມື້ສຸດທ້າຍແລ້ວ ກະໄດ້ມີບ່ອນມາມ່ວນຊື່ນ ມາສະຫຼຸບຜົນງານ ມາພົບປະ ມາແລກປ່ຽນ ແລ້ວກະມາພົບໜ້າພໍ້ຕາກັນ. ສະນັ້ນ ມື້ນີ້ກໍເປັນມື້ສຳຄັນທີ່ສຸດເນາະ ໂດຍສະເພາະຢູ່ນະຄອນຫຼວງວຽງຈັນ ກໍຄືອົງການປົກຄອງນະຄອນຫຼວງວຽງຈັນ ພວກເຮົາກໍໄດ້ມີເປີດສະຖານທີ່ໃໝ່ເນາະ ໂດຍສະເພາະກໍແມ່ນຢູ່ຕຶກອົງການປົກຄອງນະຄອນຫຼວງວຽງຈັນ ທາງນະຄອນຫຼວງວຽງຈັນກໍໄດ້ມີຈຸດຊົມວິວ ເຊິ່ງວ່າເປັນສະຖານທີ່ແຫ່ງໃໝ່ ເພື່ອຮ່ວມກັບມວນຊົນໃນການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເຊິ່ງວ່າຢູ່ຈຸດແຫ່ງນີ້ ທາງອົງການປົກຄອງນະຄອນຫຼວງວຽງຈັນກໍໄດ້ເຊີນການນຳຂັ້ນສູນກາງ, ຂັ້ນນະຄອນຫຼວງ, ພະນັກງານອາວຸໂສ, ອະດີດການນຳຂອງນະຄອນຫຼວງວຽງຈັນ, ລວມທັງຄະນະພັກອຳນາດການປົກຄອງຂັ້ນນະຄອນຫຼວງ, ຂັ້ນເມືອງເນາະ ເພື່ອມາເຂົ້າຮ່ວມ. ພິເສດກໍມີບັນດາທູດ, ທູຕານຸທູດເນາະ ຈາກບັນດາອົງການຈັດຕັ້ງສາກົນຕ່າງໆ ທີ່ວ່າເພິ່ນບໍ່ໄດ້ກັບບ້ານເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເພິ່ນກະໄດ້ມາຮ່ວມງານນຳພວກເຮົາເນາະ. ແລະກໍພາກພູມໃຈແທ້ໆ ເຫັນປະຊາຊົນພວກເຮົາມີຄວາມເບີກບານຫຼາຍ ກໍເໝາະສົມທີ່ວ່າປີ 2025 ນີ້ ພວກເຮົາມີຫຼາຍລາຍການສະແດງເຖິງຜົນສຳເລັດອັນຍິ່ງໃຫຍ່ຂອງພັກ ຂອງລັດ ຂອງປະຊາຊົນເຮົາ ໃນການສ້າງສາທາລະນະລັດພວກເຮົາຄົບຮອບ 50 ປີ ກໍເປັນບັນດາໃບໜ້າໃໝ່ ແລະ ປະຊາຊົນພວກເຮົາກໍເບີກບານມ່ວນຊື່ນ ເພື່ອຮັບຕ້ອນປີ 2026 ນີ້ ຮ່ວມກັບປະຊາກອນຂອງໂລກຫັ້ນນະ. ກໍອັນນີ້ສຸດທີ່ດີອົກດີໃຈ. ປີໃໝ່ຈະມາຮອດນີ້ ຂໍອວຍໄຊໃຫ້ພອນແດ່ການນຳຂອງພັກ, ຄະນະນຳຂອງລັດ ແລະ ຄະນະນຳຂອງແຕ່ລະແຂວງທີ່ພວກເຮົາໄດ້ປະຕິບັດຕາມລັດຖະທຳມະນູນສະບັບໃໝ່ນີ້ ເປັນຄະນະກຳມະການປົກຄອງແຂວງເນາະ ກໍຮອດເມືອງກໍຄະນະປົກຄອງເມືອງໃໝ່ ຈົນຮອດຕາແສງຄືກັນ ໃນປີ 2026 ນີ້ ພວກເຮົາຄຸ້ມຄອງ, ປົກຄອງ ແລະ ສ້າງສາບ້ານເກີດເມືອງນອນຂອງພວກເຮົາໃນລະບົບໃໝ່ ພາຍໃຕ້ການນຳພາຂອງພັກພວກເຮົາ. ການສະເຫຼີມສະຫຼອງປີໃໝ່ສາກົນໃນປີນີ້ ຖືເປັນໂອກາດອັນດີທີ່ປະຊາຊົນໄດ້ຮ່ວມກັນສົ່ງຄວາມສຸກ ແລະ ຄວາມຫວັງ ເພື່ອເລີ່ມຕົ້ນປີໃໝ່ດ້ວຍສິ່ງດີໆ. ປີນີ້ເປັນປີທີ່ພິເສດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະເຫຼີມສະຫຼອງ 3 ວັນປະຫວັດສາດທີ່ມີຄວາມໝາຍສຳຄັນຂອງຊາດລາວ. ເຊິ່ງພາຍໃນງານນອກຈາກມີການສະແດງສິລະປະວັນນະຄະດີ, ການສະແດງກາຍະສິນ ແລ້ວກໍຍັງມີການວາງສະແດງຮູບພາບຜົນງານການເຄື່ອນໄຫວຂອງບັນດາການນຳພັກລັດເຮົາອີກດ້ວຍ. ສຳລັບກິດຈະກຳສົ່ງທ້າຍປີເກົ່າປີ 2025 ແລະ ຕ້ອນຮັບປີໃໝ່ປີ 2026 ປີນີ້ກໍສຸດທີ່ມີຄວາມໝາຍຄວາມສຳຄັນ ເນື່ອງຈາກວ່າປີ 2025 ກໍແມ່ນປີທີ່ມີຄວາມໝາຍສຳຄັນ ໂດຍສະເພາະແມ່ນ 3 ວັນປະຫວັດສາດຂອງພວກເຮົາເນາະ ທີ່ຫາກໍຜ່ານພົ້ນໄປ ແລະ ສຳລັບກິດຈະກຳສົ່ງທ້າຍປີເກົ່າຕ້ອນຮັບປີໃໝ່ປີ 2026 ໃນໂອກາດດັ່ງກ່າວນີ້ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ແມ່ນສຸມໃສ່ບັນດາກິດຈະກຳສົ່ງເສີມການທ່ອງທ່ຽວ ພິເສດທີ່ສຸດກໍແມ່ນການທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ປະຫວັດສາດ. ສຳລັບກິດຈະກຳຂອງປີນີ້ເນາະ ມີຄວາມແຕກຕ່າງຈາກປີຜ່ານມາ. ອັນທີໜຶ່ງແມ່ນພວກເຮົາມີການວາງສະແດງຮູບພາບ, ເຊິ່ງການວາງສະແດງຮູບພາບນີ້ແມ່ນໄດ້ຈັດເປັນສີ່ໝວດເນາະ, ເລີ່ມຕົ້ນຈາກຄຳນັບຊົມເຊີຍຜົນສຳເລັດຂອງນະຄອນຫຼວງວຽງຈັນ, ໂດຍສະເພາະກໍແມ່ນກອງປະຊຸມໃຫຍ່ຜູ້ແທນທົ່ວນະຄອນຫຼວງວຽງຈັນຄັ້ງທີ 8, ຊົມເຊີຍຜົນສຳເລັດມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບເນາະ ແລະ ພິເສດທີ່ສຸດແມ່ນພວກເຮົາຄຳນັບຊົມເຊີຍສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນຊາດທີ 2 ທັນວາ ຄົບຮອບ 50 ປີເນາະ. ອັນນີ້ເອີ້ນວ່າສິ່ງທີ່ເພີ່ມເຕີມ ຕໍ່ຍອດຈາກປີທີ່ຜ່ານມາ ແລະ ພ້ອມກັນນີ້ກໍຍັງມີກິດຈະກຳ ເອີ້ນວ່າສະແດງ ຮູບພາບແສງສີເນາະ. ສຳລັບກິດຈະກຳສະແດງຮູບພາບແສງສີນີ້ກໍປະກອບມີບັນດາແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ຢູ່ນະຄອນຫຼວງວຽງຈັນ ກໍຄືຢູ່ໃນຂອບເຂດທົ່ວປະເທດ ມີການຕົບແຕ່ງປະດັບປະດາໄຟແສງສີໃສ່ປະຕູໄຊ ເຊິ່ງເປັນຈຸດສຳຄັນໜຶ່ງຂອງນະຄອນຫຼວງວຽງຈັນຂອງພວກເຮົາ. ກິດຈະກຳໃນຄັ້ງນີ້ມີການສະແດງໄຟແສງສີ ແລະ ຈູດດອກໄມ້ໄຟເພື່ອຕ້ອນຮັບປີໃໝ່ ຄ.ສ. 2026 ເຊິ່ງທຸກການສະແດງໄດ້ສື່ຄວາມໝາຍເຖິງຄວາມສຸກ, ຄວາມສະອາດ, ສີຂຽວ, ສໍສະຫວ່າງ, ມົນສະເໜ່ ແລະ ຄວາມສີວິໄລຂອງນະຄອນຫຼວງວຽງຈັນ, ໝາກຫົວໃຈຂອງປວງຊົນລາວທັງຊາດ, ເຊິ່ງເປັນສະຖານທີ່ເຕົ້າໂຮມຄວາມສາມັກຄີຂອງຊາວນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າ, ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຮ່ວມກັນຕ້ອນຮັບປີໃໝ່. ຂໍໃຫ້ເປັນປີໂຊກ, ປີໝານ, ປີເງິນ, ປີຄຳ, ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ, ປາສະຈາກໂລກໄພອັນຕະລາຍ, ໂຊກດີຕະຫຼອດປີໃໝ່ ແລະ ຕະຫຼອດໄປ. ບັນດາພະນັກງານອົງການໄອຍະການປະຊາຊົນສູງສຸດໄດ້ພ້ອມກັນອອກແຮງງານອະນາໄມລວມພາຍໃນອົງການໄອຍະການປະຊາຊົນສູງສຸດ. ທັງນີ້ກໍເພື່ອເປັນການສ້າງຂະບວນການໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນມໍ່ໆນີ້. ການອອກແຮງງານເຮັດອະນາໄມລວມພາຍໃນອົງການໄອຍະການປະຊາຊົນສູງສຸດຄັ້ງນີ້, ທ່ານນາງ ແສງສຸດາ ສີປະເສີດ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ຮອງປະທານສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ, ໂດຍຕາງໜ້າໃຫ້ແກ່ສາມອົງການຈັດຕັ້ງມະຫາຊົນອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຂະບວນການອອກແຮງງານໃນຄັ້ງນີ້ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຄຳນັບຮັບຕ້ອນວັນສ້າງຕັ້ງອົງການໄອຍະການປະຊາຊົນສູງສຸດຄົບຮອບ 36 ປີ, ວັນທີ 9 ມັງກອນ 1990 ຫາວັນທີ 9 ມັງກອນ 2026 ທີ່ຈະໝູນວຽນມາຮອດໃນມໍ່ໆນີ້. ມື້ນີ້ສາມອົງການຈັດຕັ້ງມະຫາຊົນອົງການໄອຍະການປະຊາຊົນສູງສຸດ ໄດ້ສ້າງຂະບວນການອອກແຮງງານລວມ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນມໍ່ໆນີ້ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງອົງການໄອຍະການປະຊາຊົນຄົບຮອບ 36 ປີ ທີ່ຈະໝູນວຽນມາອີກວາລະໜຶ່ງ. ໃນໄລຍະຜ່ານມາ, ຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ ໄດ້ປຸກລະດົມ ແລະ ຊຸກຍູ້ສະມາຊິກພັກພະນັກງານ ເຂົ້າຮ່ວມໃນຂະບວນການຄົ້ນຄວ້າ, ຮ່ຳຮຽນ, ເຊື່ອມຊຶມມະຕິ, ຄຳສັ່ງ, ຄຳແນະນຳ ແລະ ເອກະສານສຳຄັນຕ່າງໆ ເປັນຕົ້ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ຈັດຕັ້ງໂຄສະນາປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສ້າງຂະບວນການວິຊາສະເພາະຕັ້ງໜ້າປະກອບສ່ວນເຂົ້າໃນທຸກຂົງເຂດວຽກງານຂອງສັງຄົມ, ຂອງອົງການ, ກົມກອງຢ່າງເປັນຂະບວນຟົດຟື້ນ. ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມທີ່ລັດວາງອອກ ໂດຍຕິດພັນກັບການພັດທະນາວຽກງານໄອຍະການ ແລະ ການຈັດຕັ້ງປະຕິບັດຂໍ້ແຂ່ງຂັນສາມມີສີ່ຮັບປະກັນເຂົ້າສູ່ວຽກງານຕົວຈິງ. ການສ້າງຂະບວນການອອກແຮງງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ນອກຈາກເປັນການປູກຈິດສຳນຶກ, ສ້າງຄວາມສາມັກຄີ ແລະ ຄວາມສວຍສົດງົດງາມ, ສະອາດງາມຕາພາຍໃນສຳນັກງານອົງການແລ້ວ, ເວົ້າລວມ, ເວົ້າສະເພາະກໍເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ໃຫ້ເປັນຂະບວນການຟົດຟື້ນ ແລະ ເຕັມໄປດ້ວຍເນື້ອໃນອັນເລິກເຊິ່ງ, ກໍຄືການສະເຫຼີມສະຫຼອງການສ້າງຕັ້ງອົງການໄອຍະການປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 36 ປີ ດ້ວຍຄວາມເບີກບານມ່ວນຊື່ນ, ໂດຍມີບັນດາພະນັກງານ, ລັດຖະກອນ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໂຮງໝໍມິດຕະພາບຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວວຽກງານຄະນະພັກຮາກຖານໂຮງໝໍມິດຕະພາບປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນຕອນເຊົ້າຂອງວັນທີ 31 ທັນວາ 2025 ທີ່ຜ່ານມາ, ໂຮງໝໍມິດຕະພາບໄດ້ຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ໂດຍການເຂົ້າຮ່ວມ ແລະ ໃຫ້ກຽດປະດັບຫຼຽນໂດຍ ດຣ. ສອນໄຊ ລາຊະວົງ ເລຂາຄະນະພັກຮາກຖານໂຮງໝໍມິດຕະພາບ, ມີຄະນະອຳນວຍການ, ຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກທຸກສະຫາຍ ແລະ ພະນັກງານບຳນານກໍເຂົ້າຮ່ວມ. ໃນພິທີປະດັບຫຼຽນກາລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນປະຈຳການ ແລະ ບຳນານຂອງໂຮງໝໍມິດຕະພາບໃນຄັ້ງນີ້ ມີທັງໝົດ 300 ກວ່າສະຫາຍ, ຍິງ 200 ກວ່າສະຫາຍ, ເພື່ອເປັນການຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ແລະ ໃນໂອກາດດຽວກັນນີ້ ໄດ້ສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວຂອງຄະນະພັກຮາກຖານໂຮງໝໍມິດຕະພາບປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຕື່ມອີກ. ເນື່ອງໃນໂອກາດວັນເກີດຄົບຮອບ 105 ປີ ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີບົດຄວາມກ່ຽວກັບປະທານໄກສອນ ພົມວິຫານ, ເຊິ່ງທ່ານບໍ່ໄດ້ເປັນພຽງແຕ່ຜູ້ນຳຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າເທົ່ານັ້ນ, ແຕ່ທ່ານຍັງໄດ້ເປັນບຸກຄົນທີ່ໂດດເດັ່ນຂອງຂະບວນການປະຕິວັດອິນໂດຈີນ ແລະ ເປັນມິດສະຫາຍທີ່ຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນຫວຽດນາມ. ປະທານໄກສອນ ພົມວິຫານ ບໍ່ພຽງແຕ່ເປັນຜູ້ນຳຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າເທົ່ານັ້ນ, ທ່ານຍັງເປັນບຸກຄົນຜູ້ໂດດເດັ່ນຂອງຂະບວນການປະຕິວັດອິນໂດຈີນ ແລະ ເປັນມິດສະຫາຍຜູ້ຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນຫວຽດນາມ. ຊີວິດ ແລະ ພາລະກິດການປະຕິວັດຂອງທ່ານ ໄດ້ຜູກພັນກັບການຕໍ່ສູ້ເພື່ອປົດປ່ອຍຊາດ, ການສ້າງຕັ້ງພັກປະຊາຊົນປະຕິວັດລາວ, ການສ້າງແນວທາງຄວາມສາມັກຄີເປັນປຶກແຜ່ນຂອງປວງຊົນທັງຊາດ, ໂດຍສະເພາະຢ່າງຍິ່ງແມ່ນການວາງຮາກຖານ ແລະ ພັດທະນາສາຍພົວພັນພິເສດລະຫວ່າງລາວ-ຫວຽດນາມ. ໃນປີ 1935 ເມື່ອທ່ານເດີນທາງໄປສຶກສາຢູ່ໂຮງຮຽນເບື່ອຍ ຢູ່ຮາໂນ້ຍ, ປັດຈຸບັນຄືໂຮງຮຽນມັດທະຍົມຕອນປາຍຈຸວານອານ, ປະທານໄກສອນ ພົມວິຫານ ໄດ້ມີໂອກາດສຶກສາແນວຄິດມາກ-ເລນິນ, ລວມທັງຮັບຮູ້ຂະບວນການຕໍ່ສູ້ເພື່ອປົດປ່ອຍຊາດທີ່ກຳລັງຂະຫຍາຍຕົວໃນອິນໂດຈີນ. ນັບແຕ່ນັ້ນມາ, ທ່ານໄດ້ຕິດແໜ້ນກັບສາຍພົວພັນພິເສດລະຫວ່າງລາວ-ຫວຽດນາມ, ເຊິ່ງຕໍ່ມາທ່ານກໍໄດ້ຢ້ຳວ່າເປັນອາວຸດທາງການເມືອງ ແລະ ມະນຸດສະທຳ ທີ່ນຳພາການປະຕິວັດລາວໄປສູ່ຄວາມສຳເລັດ. ໄລຍະແຕ່ປີ 1940 ເຖິງ 1945 ພາຍໃຕ້ອິດທິພົນຂອງການປະຕິວັດເດືອນສິງຫາໃນໂຊວຽດ ແລະ ຂະບວນການປົດປ່ອຍຊາດໃນພາກພື້ນທີ່ກຳລັງເຕີບໃຫຍ່, ປະທານໄກສອນ ພົມວິຫານ ໄດ້ເລີ່ມເຄື່ອນໄຫວລັບ ແລະ ຈັດຕັ້ງກອງກຳລັງປະກອບອາວຸດຢູ່ລາວ. ດ້ວຍວິໄສທັດຍຸດທະສາດ, ທ່ານໄດ້ເຫັນວ່າການປະຕິວັດລາວຕ້ອງໄດ້ກ້າວໄປຄຽງຄູ່ກັບການປະຕິວັດຂອງຫວຽດນາມ ແລະ ຂະບວນການປະຕິວັດອິນໂດຈີນ, ລວມທັງຕ້ອງອາໄສພະລັງຄວາມສາມັກຄີເປັນເອກະພາບພາຍໃນຊາດ ແລະ ພະລັງສາກົນຂອງຊົນຊັ້ນກຳມະກອນ. ຕະຫຼອດເສັ້ນທາງຂອງການປະຕິວັດຂອງທ່ານ, ໂດຍສະເພາະໃນໄລຍະປີເດືອນແຫ່ງການຕໍ່ສູ້ຮ່ວມກັບຫວຽດນາມ ເພື່ອຂັບໄລ່ສັດຕູ, ຕະຫຼອດເສັ້ນທາງການປະຕິວັດຂອງທ່ານ, ໂດຍສະເພາະໄລຍະປີເດືອນແຫ່ງການຕໍ່ສູ້ຮ່ວມກັບຫວຽດນາມ ເພື່ອຂັບໄລ່ສັດຕູຮ່ວມ ແລະ ປົດປ່ອຍຊາດ, ປະທານໄກສອນ ພົມວິຫານ ໄດ້ມີຄວາມເຄົາລົບຮັກເປັນພິເສດ, ຄວາມເຄົາລົບຮັກ ແລະ ຄວາມເຊື່ອໝັ້ນຢ່າງຍິ່ງຕໍ່ກັບປະທານໂຮຈິມິນ ແລະ ສະຫາຍຫວຽດນາມ. ຄວາມຜູກພັນທີ່ແໜ້ນແຟ້ນນີ້ໄດ້ກາຍເປັນໜຶ່ງໃນຮາກຖານທີ່ແຂງແກ່ນໃຫ້ແກ່ສອງພັກ ແລະ ປະຊາຊົນສອງປະເທດ ຢືນຢັດຄຽງຂ້າງກັນຕະຫຼອດມາໃນປະຫວັດສາດຂອງສອງຊາດ. ປັດຈຸບັນ ມີສະຖານທີ່ສຳຄັນຫຼາຍແຫ່ງໃນຫວຽດນາມທີ່ສະທ້ອນຮ່ອງຮອຍຕິດພັນກັບການປະຕິວັດຂອງປະທານໄກສອນ ພົມວິຫານ ເຊັ່ນ ເຂດອະນຸສອນບ້ານລາວໂຄ້ ແຂວງເຊີນລາ, ເຊິ່ງເປັນສະຖານທີ່ຈັດຕັ້ງກອງກຳລັງກອງນຳໜ້າລາວເໜືອເມື່ອປີ 1948 ໂດຍມີທ່ານປະທານໄກສອນ ພົມວິຫານ ເປັນຫົວໜ້າກອງກຳລັງ. ເຂດອະນຸສອນການປະຕິວັດລາວ, ບ້ານລ່ອງງອຍ, ດາບ້ານ, ແຂວງຕຽນກວາງ, ສະຖານທີ່ຈັດງານປະຊຸມໃຫຍ່ແນວລາວອິດສະຫຼະ ແລະ ສ້າງຕັ້ງລັດຖະບານລາວຊົ່ວຄາວ ທີ່ໄດ້ເລືອກຕັ້ງທ່ານ ໄກສອນ ພົມວິຫານ ດຳລົງຕຳແໜ່ງລັດຖະມົນຕີກະຊວງປ້ອງກັນປະເທດຂອງລາວ. ສະຖານທີ່ດັ່ງກ່າວບໍ່ພຽງແຕ່ປະທັບຮອຍເຫດການປະຫວັດສາດສຳຄັນຂອງການຕໍ່ສູ້ປົດປ່ອຍຊາດເທົ່ານັ້ນ, ຍັງເປັນສະຖານທີ່ປະທານ ໂຮຈິມິງ ຜູ້ຍິ່ງໃຫຍ່, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ ທີ່ເຄົາລົບຮັກ ທີ່ໄດ້ວາງຮາກຖານແຫ່ງຄວາມຜູກພັນ ແລະ ພັນທະມິດຕໍ່ສູ້ລະຫວ່າງລາວ-ຫວຽດນາມ. ສາຍພົວພັນດັ່ງກ່າວໄດ້ກາຍເປັນແບບຢ່າງທີ່ງົດງາມ ແລະ ຫາຍາກໃນໂລກ, ເປັນຊັບສົມບັດອັນລ້ຳຄ່າຮ່ວມກັນຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ເປັນກົດເກນຂອງການຄົງຕົວ ແລະ ການພັດທະນາ, ເປັນໜຶ່ງໃນປັດໄຈຮັບປະກັນໄຊຊະນະພາລະກິດປະຕິວັດຂອງແຕ່ລະຊາດ ແລະ ເປັນພະລັງຍິ່ງໃຫຍ່ທີ່ມີຄວາມໝາຍຕໍ່ກັບຄວາມເປັນຢູ່ຂອງການສ້າງສາ ແລະ ປົກປ້ອງປະເທດຊາດຂອງທັງສອງປະເທດ, ເຖິງແມ່ນຕ້ອງປະເຊີນໜ້າກັບອຸປະສັກ ແລະ ການຕໍ່ສູ້ຕ້ານຈາກກຸ່ມປໍລະປັກທີ່ບໍ່ຫວັງດີຕໍ່ສາຍພົວພັນດັ່ງກ່າວ, ຍັງຄົງໄດ້ຮັບການເສີມສ້າງໃຫ້ໝັ້ນຄົງຍິ່ງຂຶ້ນຕາມການເວລາ. ຕະຫຼອດໄລຍະການນຳພາການປະຕິວັດລາວ, ປະທານ ໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນຢ່າງຍິ່ງຕໍ່ຄວາມຜູກພັນລະຫວ່າງການປະຕິວັດລາວ ແລະ ຫວຽດນາມ. ໃນບັນດາປຶ້ມ ແລະ ສຸນທອນພົດຂອງທ່ານ ໄດ້ຢັ້ງຢືນຢ່າງໜັກແໜ້ນເຖິງນະໂຍບາຍອັນສະເໝີຕົ້ນສະເໝີປາຍຂອງພັກ, ລັດ ແລະ ປະຊາຊົນລາວ ທີ່ມີຕໍ່ພັກ, ລັດ ແລະ ປະຊາຊົນຫວຽດນາມວ່າ ບໍ່ວ່າໃນສະຖານະການໃດ ຫຼື ບ່ອນໃດ, ສອງຊາດອ້າຍນ້ອງລາວ-ຫວຽດນາມຂອງພວກເຮົາຈະຢູ່ຄຽງບ່າຄຽງໄຫຼ່ ດຳເນີນການປະຕິວັດຮ່ວມກັນ. ຄວາມສຳເລັດຂອງການປະຕິວັດຫວຽດນາມ ຄືໄຊຊະນະຮ່ວມຂອງພວກເຮົາ ແລະ ມິດຕະພາບ ແລະ ຄວາມເປັນນ້ຳໜຶ່ງໃຈດຽວກັນລະຫວ່າງລາວ-ຫວຽດນາມ ເປັນເໝືອນອັນຍະມະນີອັນລ້ຳຄ່າ, ເປັນມູນມໍລະດົກອັນລ້ຳຄ່າ, ເປັນສາຍພົວພັນທີ່ຫຼໍ່ຫຼອມດ້ວຍນ້ຳໃຈຂອງການແບ່ງປັນ. ເຖິງແມ່ນພຽງເມັດເຂົ້າ ຫຼື ຜັກໃບດຽວ, ການຮ່ວມທຸກ ແລະ ຮ່ວມກັນຕໍ່ສູ້ຈົນໄດ້ຮັບໄຊຊະນະ. ທ່ານຍັງໄດ້ຢັ້ງຢືນວ່າ ໃນປະຫວັດສາດປະຕິວັດຂອງໂລກ ມີຕົວຢ່າງຫຼາຍຢ່າງກ່ຽວກັບການເປັນສາກົນຂອງຊົນຊັ້ນກຳມະກອນ, ແຕ່ຍັງບໍ່ເຄີຍມີສາຍພົວພັນໃດທີ່ຍືນຍາວ ແລະ ແໜ້ນແຟ້ນຄືສາຍພົວພັນລາວ-ຫວຽດນາມ. ສາຍພົວພັນນີ້ກາຍເປັນແບບຢ່າງພິເສດ, ຊື່ສັດ, ບໍລິສຸດ, ໝັ້ນຄົງຍິ່ງຂຶ້ນເລື້ອຍໆ. ພວກເຮົາຂໍໃຫ້ຄຳໝັ້ນສັນຍາທີ່ຈະທະນຸບຳລຸງມິດຕະພາບລາວ-ຫວຽດນາມໃຫ້ຂຽວສົດງົດງາມ ແລະ ຍືນຍົງຕະຫຼອດໄປ. ພາຍຫຼັງການປະຕິວັດໄດ້ຮັບໄຊຊະນະຢ່າງສົມບູນ, ລາວ ແລະ ຫວຽດນາມ ໃນປີ 1975 ທັງສອງປະເທດໄດ້ກ້າວເຂົ້າສູ່ໄລຍະສ້າງສາປະເທດ, ປົກປ້ອງປະເທດຊາດ, ປະຕິຮູບ ແລະ ເຊື່ອມໂຍງເຂົ້າກັບສາກົນ. ສາຍພົວພັນລາວ-ຫວຽດນາມຈຶ່ງກ້າວສູ່ຂັ້ນຕອນໃໝ່ທີ່ມີຄວາມກ້າວໜ້າຢ່າງແທ້ຈິງ, ຮອບດ້ານຫຼາຍຍິ່ງຂຶ້ນ. ທັງສອງປະເທດໄດ້ລົງນາມ ແລະ ຈັດຕັ້ງປະຕິບັດສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ 18 ກໍລະກົດ 1977 ຕະຫຼອດເຖິງຂໍ້ຕົກລົງສຳຄັນອີກຫຼາຍສະບັບໃນດ້ານການເມືອງ, ການຕ່າງປະເທດ, ປ້ອງກັນຄວາມສະຫງົບ, ປ້ອງກັນຊາດ, ເສດຖະກິດ, ວັດທະນະທຳ, ການສຶກສາ, ວິທະຍາສາດ ແລະ ເຕັກນິກ. ຕະຫຼອດເຄິ່ງສະຕະວັດທີ່ຜ່ານມາ, ສາຍພົວພັນລາວ-ຫວຽດນາມໄດ້ພັດທະນາຢ່າງຮອບດ້ານ ແລະ ກາຍເປັນຕົ້ນແບບຂອງຄວາມສາມັກຄີພິເສດລະຫວ່າງສອງຊາດ. ພາຍຫຼັງການເຖິງແກ່ມໍລະນະກຳຂອງປະທານໄກສອນ ພົມວິຫານ ໃນວັນທີ 21 ພະຈິກ 1992, ຜູ້ນຳຮຸ່ນຕໍ່ມາຂອງທັງສອງປະເທດໄດ້ສືບທອດພາລະກິດຂອງຜູ້ນຳຮຸ່ນກ່ອນ ແລະ ເພີ່ມພູນຄູນສ້າງສາຍພົວພັນພິເສດລາວ-ຫວຽດນາມໃຫ້ພັດທະນາຍິ່ງຂຶ້ນ. ຈາກກອບມິດຕະພາບດັ້ງເດີມ, ຄວາມເປັນນ້ຳໜຶ່ງໃຈດຽວກັນພິເສດ ແລະ ການຮ່ວມມືຮອບດ້ານ ໄດ້ຍົກລະດັບສູ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຄວາມຜູກພັນເປັນຍຸດທະສາດ. ທັງສອງປະເທດຍັງຄົງຍຶດໝັ້ນມູນເຊື້ອຄວາມສາມັກຄີໃນພາລະກິດຕໍ່ສູ້ປົດປ່ອຍຊາດໃນອະດີດ ແລະ ຮ່ວມມືກັນສະໜັບສະໜູນເຊິ່ງກັນແລະກັນໃນການປ່ຽນແປງໃໝ່, ຊ່ວຍສ້າງສາ, ປົກປ້ອງ ແລະ ພັດທະນາປະເທດຊາດ. ທ່າມກາງບັນຍາກາດທີ່ປະຊາຊົນລາວບັນດາເຜົ່າລະນຶກວັນຄົບຮອບ 105 ປີ ວັນເກີດປະທານໄກສອນ ພົມວິຫານ, ພວກເຮົາຂໍສະແດງຄວາມຊົມຊື່ນຍິນດີທີ່ເຫັນວ່າສາຍພົວພັນພິເສດລາວ-ຫວຽດນາມ ເຊິ່ງໄດ້ຮັບການວາງຮາກຖານໂດຍປະທານໂຮຈິມິງ ຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ເຄົາລົບຮັກ ແລະ ໄດ້ຮັບການຮັກສາ ແລະ ເສີມຂະຫຍາຍໂດຍຜູ້ນຳ ແລະ ປະຊາຊົນຂອງທັງສອງປະເທດຕະຫຼອດຫຼາຍຊ່ວງເວລາ ອັນຍັງຄົງງອກງາມໃນທຸກສະຖານະການ. ໃນອະດີດ, ພວກເຮົາຂໍເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ແລະ ພັກປະຊາຊົນປະຕິວັດລາວ, ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານທີ່ຜູກພັນຍຸດທະສາດລະຫວ່າງລາວ-ຫວຽດນາມ ຈະໄດ້ຜູ້ນຳ ແລະ ປະຊາຊົນສອງຊາດສືບຕໍ່ຮັກສາ ແລະ ເສີມຂະຫຍາຍໃຫ້ຍືນຍົງ ແລະ ພັດທະນາໃຫ້ເຂົ້າສູ່ລວງເລິກ ແລະ ມີຄວາມໝາຍຍິ່ງຂຶ້ນ, ສອດຄ່ອງກັບຍຸກສະໄໝໃໝ່. ທັງສອງຝ່າຍຈະສືບຕໍ່ປະຕິບັດຕາມສັນຍາ, ຂໍ້ຕົກລົງ ແລະ ການຮ່ວມມື ທີ່ມີຜູ້ນຳລະດັບສູງຂອງທັງສອງພັກ, ສອງລັດ ໄດ້ຕົກລົງກັນໄວ້ ເພື່ອຊຸກຍູ້ສາຍພົວພັນລາວ-ຫວຽດນາມໃຫ້ກ້າວສູ່ລະດັບໃໝ່ທີ່ສູງຂຶ້ນ, ນຳຜົນປະໂຫຍດທີ່ເປັນຮູບປະທຳມາສູ່ປະຊາຊົນຂອງທັງສອງປະເທດ ແລະ ມີສ່ວນຮ່ວມຕໍ່ສັນຕິພາບ, ສະຖຽນລະພາບ ແລະ ການພັດທະນາໃນພາກພື້ນ ແລະ ທົ່ວໂລກ. ທ່ານຜູ້ຊົມ, ມີຂໍ້ມູນຈາກຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດທຳລາຍລະເບີດທີ່ບໍ່ທັນແຕກທີ່ຕົກຄ້າງໄດ້ເຖິງ 2 ລ້ານກວ່າໜ່ວຍ. ນັບແຕ່ມື້ເລີ່ມໂຄງການເກັບກູ້ລະເບີດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ປີ 1996 ມາຮອດປັດຈຸບັນ, ສາມາດທຳລາຍລະເບີດບໍ່ທັນແຕກທີ່ຕົກຄ້າງໄດ້ທັງໝົດ 2,065,101 ໜ່ວຍ, ສາມາດຄືນພື້ນທີ່ດິນໃນຊຸມຊົນເພື່ອໃຊ້ປະໂຫຍດທາງດ້ານກະສິກຳ, ທີ່ຢູ່ອາໄສ, ການພັດທະນາ ໄດ້ທັງໝົດ 99,580 ເຮັກຕາ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ສຳພາດເມື່ອບໍ່ດົນນີ້ວ່າ, ນັບແຕ່ປີ 1996 ເປັນຕົ້ນມາ, ການຈັດຕັ້ງປະຕິບັດວຽກງານແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ ແມ່ນຂຶ້ນກັບອົງການເກັບກູ້ລະເບີດແຫ່ງຊາດ ທີ່ເຮັດວຽກກັບບັນດາຄູ່ຮ່ວມງານທີ່ເປັນອົງການຈັດຕັ້ງສາກົນ. ນັບແຕ່ມື້ເລີ່ມໂຄງການເກັບກູ້ລະເບີດຢູ່ລາວ ສາມາດທຳລາຍລະເບີດບໍ່ທັນແຕກທີ່ຕົກຄ້າງໄດ້ທັງໝົດ 2,065,101 ໜ່ວຍ, ຄືນພື້ນທີ່ດິນໃຫ້ຊຸມຊົນເພື່ອໃຊ້ປະໂຫຍດທັງໝົດ 99,580 ເຮັກຕາ. ສຳລັບຕົວເລກຄາດໝາຍວຽກງານ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026 ຫາ 2030 ທີ່ສະພາແຫ່ງຊາດຮັບຮອງ ແມ່ນຈະສືບຕໍ່ຈັດຕັ້ງສຳຫຼວດບໍ່ແມ່ນວິຊາການ ຈຳນວນບ້ານ ເພື່ອຊອກຫາຈຸດຫຼັກຖານລະເບີດບໍ່ທັນແຕກ, ລະເບີດລູກຫວ່ານ 600 ບ້ານຕໍ່ປີ, ຈັດຕັ້ງການສຳຫຼວດບໍ່ແມ່ນວິຊາການທີ່ຢັ້ງຢືນວ່າເປັນພື້ນທີ່ອັນຕະລາຍທີ່ມີລະເບີດບໍ່ທັນແຕກ 25,000 ເຮັກຕາຕໍ່ປີ, ກວດກູ້ລະເບີດບໍ່ທັນແຕກອອກຈາກພື້ນທີ່ທຳການຜະລິດ, ເຂດຊຸມຊົນ ແລະ ເຂດຈຸດສຸມທຸລະກິດ 7,500 ເຮັກຕາຕໍ່ປີ, ໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ 1,500 ເທື່ອບ້ານຕໍ່ປີ, ຂະຫຍາຍຫຼັກສູດເຂົ້າໃນສະຖາບັນການສຶກສາຕ່າງໆ 500 ແຫ່ງຕໍ່ປີ, ຟື້ນຟູ, ປິ່ນປົວ ແລະ ພັດທະນາຊີວິດການເປັນຢູ່ຂອງຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ 1,200 ຄົນຕໍ່ປີ. ທ່ານ ບຸນເພັງ ສີສະຫວັດ ຍັງໃຫ້ຮູ້ຕື່ມອີກວ່າ, ສະເພາະຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຈາກອົງການຈັດຕັ້ງພັກ, ລັດ ເພື່ອເຄື່ອນໄຫວຈັດຕັ້ງປະຕິບັດວຽກງານ. ເຖິງວ່າພວກເຮົາຈະມີຄວາມຄືບໜ້າທີ່ສຳຄັນ, ແຕ່ໄພອັນຕະລາຍຈາກລະເບີດບໍ່ທັນແຕກ ຍັງຄົງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສັບສົນ ທີ່ຮຽກຮ້ອງໃຫ້ມີຄວາມມຸ່ງໝັ້ນຂອງຊາດຢ່າງຕໍ່ເນື່ອງ. ສະເພາະຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດວຽກງານ. ວຽກໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ ແມ່ນວຽກງານໜຶ່ງທີ່ສຳຄັນທີ່ສຸດ, ເຊິ່ງໄດ້ບັນລຸຜົນສຳເລັດອັນເປັນໜ້າພູມໃຈ, ເປັນຕົ້ນ ນັບແຕ່ປີ 1996 ມາເຖິງເດືອນສິງຫາ 2025 ໄດ້ຈັດກິດຈະກຳໂຄສະນາສຶກສາໄດ້ທັງໝົດ 4,418 ບ້ານ, ຈັດກິດຈະກຳແລ້ວ 41,205 ຄັ້ງ, ມີຜູ້ໄດ້ຮັບຜົນປະໂຫຍດທັງໝົດ 5 ລ້ານກວ່າຄົນ. ໃນນັ້ນປະກອບມີແມ່ຍິງ ແລະ ເດັກນ້ອຍ 2 ລ້ານກວ່າຄົນ. ຜົນສຳເລັດນີ້ໄດ້ຊ່ວຍເຮັດໃຫ້ພໍ່ແມ່ປະຊາຊົນ, ເດັກຍິງ ແລະ ເດັກຊາຍ ມີຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ ແລະ ຮູ້ວິທີຫຼີກລ່ຽງ ແລະ ປ້ອງກັນອຸບັດຕິເຫດໄດ້. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກ່ອນ, ຫຼັງຈາກພັກເຄົາລົບທຸງຊາດແລ້ວ ກັບມາຕິດຕາມຊົມການລາຍງານຂ່າວໄລຍະຕໍ່ໄປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ. ໄລຍະທີສອງນີ້ມີສານອວຍພອນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026. ພີ່ນ້ອງຮ່ວມຊາດ, ເພື່ອນມິດສະຫາຍທີ່ຢູ່ໃກ້ ແລະ ຢູ່ໄກ ທີ່ນັບຖືຮັກແພງທັງຫຼາຍ, ໃນໂອກາດອັນສະຫງ່າລາສີທີ່ພວກເຮົາກຳລັງພ້ອມກັນສົ່ງທ້າຍປີເກົ່າ ພ.ສ. 2025 ແລະ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ທີ່ຈະມາເຖິງນີ້, ໃນນາມການນຳຂອງພັກ ແລະ ລັດ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງພີ່ນ້ອງຮ່ວມຊາດທຸກທົ່ວໜ້າ ທີ່ກຳລັງດຳລົງຊີວິດຢູ່ພາຍໃນປະເທດ, ລວມທັງພີ່ນ້ອງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ. ພ້ອມດຽວກັນນີ້, ຂໍສົ່ງຄຳອວຍພອນ ແລະ ຄວາມປາດຖະໜາດີໄປຍັງເພື່ອນມິດສາກົນ, ຈົ່ງມີຄວາມສຸກ ແລະ ຄວາມເປັນສິລິມົງຄຸນໃນຊີວິດມາ ນະ ໂອກາດນີ້ດ້ວຍ. ພີ່ນ້ອງຮ່ວມຊາດ ແລະ ເພື່ອນມິດທີ່ຮັກແພງ, ປີ 2025 ທີ່ກຳລັງຜ່ານໄປນີ້ ເປັນປີທີ່ມີຄວາມໝາຍສຳຄັນຍິ່ງສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ພ້ອມກັນສະເຫຼີມສະຫຼອງບັນດາເຫດການປະຫວັດສາດຂອງພັກ ຂອງຊາດເຮົາ ຢ່າງເປັນຂະບວນຟົດຟື້ນ ແລະ ເຕັມໄປດ້ວຍຄວາມພາກພູມໃຈ, ຄວາມເບີກບານມ່ວນຊື່ນ ແລະ ຄວາມເອກອ້າງທະນົງໃຈ. ພ້ອມກັນນັ້ນ, ປີ 2025 ກໍເປັນອີກປີໜຶ່ງທີ່ປວງຊົນລາວທັງຊາດໄດ້ຮ່ວມແຮງຮ່ວມໃຈກັນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບອັນໃຫຍ່ຫຼວງ, ແຕ່ກໍຜ່ານພົ້ນໄປໄດ້ໂດຍດີ ແລະ ຍັງຍາດໄດ້ຜົນສຳເລັດຫຼາຍດ້ານທີ່ເປັນພື້ນຖານ, ເປັນຕົ້ນແມ່ນຮັກສາໄດ້ສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຟື້ນຕົວ ແລະ ຂະຫຍາຍຕົວດ້ວຍຈັງຫວະທີ່ດີຂຶ້ນ, ບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນກໍໄດ້ຮັບການເຊີດຊູສູງເດັ່ນຂຶ້ນຕື່ມອີກ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍສັນລະເສີນທີ່ປວງຊົນລາວເຮົາຮັກສາໄດ້ມູນເຊື້ອແຫ່ງຄວາມເປັນຈິດໜຶ່ງໃຈດຽວ ອັນໄດ້ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປີທີ່ຜ່ານມາ ແລະ ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອສະໜັບສະໜູນຂອງເພື່ອນມິດສາກົນ ເຂົ້າໃນຜົນສຳເລັດດັ່ງກ່າວຂອງ ສປປ ລາວ ໃນປີທີ່ຜ່ານມາ. ພີ່ນ້ອງຮ່ວມຊາດ, ບັນດາເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ 2026 ນີ້, ປະເທດຊາດຂອງພວກເຮົາຈະກ້າວເຂົ້າສູ່ບັນດາເຫດການການເມືອງສຳຄັນ ທີ່ຈະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ການກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມກັນນັ້ນກໍເປັນປີເປີດສາກການຜັນຂະຫຍາຍໂຄງການການເມືອງຂອງພັກສະບັບທີ 3 ແລະ ເປັນປີເລີ່ມຕົ້ນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຈົ່ງສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນຈິດໜຶ່ງໃຈດຽວ, ສຸມກຳລັງແຮງ ແລະ ສະຕິປັນຍາເຂົ້າໃນການສ້າງການຫັນປ່ຽນໃໝ່ຢ່າງແທ້ຈິງ, ຮວມຈິດໃຈບຸກບືນສູ້ຊົນ, ຍົກສູງສະຕິຊາດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ພ້ອມກັນພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາໃຫ້ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດປີໃໝ່ອັນເປັນສິລິມົງຄຸນນີ້, ຂໍອວຍພອນພໍ່ແມ່ພີ່ນ້ອງທຸກທົ່ວໜ້າ ແລະ ຂໍສົ່ງຄຳອວຍພອນອັນປະເສີດໄປຍັງເພື່ອນມິດທັງຫຼາຍໃນທົ່ວໂລກ, ຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກສັນຕິ. ຂໍໃຫ້ປີ 2026 ເປັນປີແຫ່ງຄວາມຫວັງໃໝ່ ທີ່ຈະເຫັນປະຊາຊົນໃນທົ່ວໂລກຂອງພວກເຮົາໄດ້ດຳລົງຊີວິດຢູ່ຮ່ວມກັນພາຍໃຕ້ທ້ອງຟ້າສີຄາມແຫ່ງສັນຕິພາບຕະຫຼອດປີໃໝ່ ແລະ ຕະຫຼອດໄປເທີ້ນ. ໂຊກດີປີໃໝ່. ຂໍຂອບໃຈ. ທ່ານຜູ້ຊົມ, ໃນປີ 2025 ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມ ແລະ ກ່າວຄຳປາໄສໃນເວທີກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ນຳພາຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ, ຈັດຂຶ້ນໂດຍສຳນັກຂ່າວນິເກອິ ໃນລະຫວ່າງວັນທີ 29 ຫາ 30 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໃນກອງປະຊຸມຄັ້ງນີ້, ພະນະທ່ານປະທານປະເທດໄດ້ຂຶ້ນກ່າວຄຳປາໄສ ໂດຍໄດ້ສະແດງວິໄສທັດ ຊຶ່ງມີເນື້ອໃນສ່ອງແສງໃຫ້ເຫັນເຖິງບົດບາດຄວາມສຳຄັນຂອງອາຊີ, ສັນຕິພາບ ແລະ ຄວາມໝັ້ນຄົງໃນພາກພື້ນ ແລະ ສາກົນ ແລະ ສະພາບໃນປັດຈຸບັນທີ່ໂລກກຳລັງປະເຊີນກັບຄວາມຫຍຸ້ງຍາກ, ສັບສົນ, ຄວາມຂັດແຍ່ງທີ່ເກີດຈາກສົງຄາມການຄ້າ, ບັນຫາໄພທຳມະຊາດ, ບັນຫາການປ່ຽນແປງດິນຟ້າອາກາດ, ບັນຫາການນຳໃຊ້ລະບົບຂໍ້ມູນຂ່າວສານ, ເຕັກໂນໂລຊີ ແລະ ໄພຂົ່ມຂູ່ທາງອິນເຕີເນັດ. ເຊິ່ງສະພາບການທ້າທາຍດັ່ງກ່າວ ມັນຮຽກຮ້ອງໃຫ້ປະຊາຄົມໂລກ ກໍຄືພາກພື້ນອາຊີ ໃນຖານະເປັນຫົວຈັກຂັບເຄື່ອນທີ່ສຳຄັນຕໍ່ການຂະຫຍາຍຕົວຂອງເສດຖະກິດໃນພາກພື້ນ ແລະ ໂລກ, ທັງເປັນຜູ້ສ້າງຕັ້ງຫຼາຍກົນໄກການຮ່ວມມືໃໝ່ທີ່ກວ້າງຂວາງ ແລະ ຮອບດ້ານ, ເຊິ່ງຕ້ອງໄດ້ສືບຕໍ່ຍົກສູງບົດບາດຂອງຕົນໃນການປະກອບສ່ວນເຂົ້າໃນການແກ້ໄຂບັນຫາ ແລະ ສິ່ງທ້າທາຍດັ່ງກ່າວ, ແນໃສ່ເພື່ອປົກປ້ອງ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງ, ແກ້ໄຂບັນຫາບົນຫຼັກການປະຊາທິປະໄຕ, ສະເໝີພາບ, ສ້າງຄວາມໄວ້ເນື້ອເຊື່ອໃຈກັນ, ເຄົາລົບເຊິ່ງກັນ ແລະ ກັນ, ພ້ອມທັງສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາ, ການເຊື່ອມໂຍງ, ການເຊື່ອມຈອດ ແລະ ການຮ່ວມມືຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ພະນະທ່ານປະທານປະເທດໄດ້ຖືໂອກາດນີ້ສະແດງຄວາມຂອບໃຈຕໍ່ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ໂດຍສະເພາະລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຕະຫຼອດໄລຍະທີ່ຜ່ານມາ. ເຊິ່ງປີ 2025 ນີ້ກໍເປັນປີທີ່ມີຄວາມໝາຍຄວາມສຳຄັນສຳລັບສອງປະເທດ, ຄືຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຍີ່ປຸ່ນ ແລະ 60 ປີຂອງການເຂົ້າໄປຊ່ວຍເຫຼືອ ສປປ ລາວ ຂອງອາສາສະໝັກຍີ່ປຸ່ນ, ທັງເປັນປີແຫ່ງການຍົກລະດັບການພົວພັນລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ຈາກຄູ່ຮ່ວມຍຸດທະສາດ ຂຶ້ນມາເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້, ພະນະທ່ານປະທານປະເທດໄດ້ໃຫ້ສຳພາດຕໍ່ສື່ມວນຊົນຂອງຍີ່ປຸ່ນ ເປັນຕົ້ນໜັງສືພິມນິເກອິ, ສະຖານີໂທລະພາບໂຕກຽວ ແລະ BSTV ໂຕກຽວ ກ່ຽວກັບການແກ້ໄຂບັນຫາທີ່ເຄັ່ງຮ້ອນຂອງພາກພື້ນ ແລະ ສາກົນ ທີ່ຕິດພັນກັບສະພາບການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໂອກາດເຂົ້າຮ່ວມກອງປະຊຸມໃນວັນທີ 30 ພຶດສະພາ 2025, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຢ້ຽມພົບປະກັບສົມເດັດເຈົ້າຈັກກະພັດ ນາຣູຮິໂຕະ ແຫ່ງປະເທດຍີ່ປຸ່ນ, ທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ຮ່ວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ. ໃນໂອກາດດັ່ງກ່າວ, ພະນະທ່ານປະທານປະເທດໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ພ້ອມຕີລາຄາສູງຕໍ່ສາຍພົວພັນການທູດ, ເຊິ່ງທັງສອງປະເທດຮ່ວມສະເຫຼີມສະຫຼອງສາຍພົວພັນການທູດນຳກັນຄົບຮອບ 70 ປີຢ່າງຄຶກຄື້ນ ແລະ ມີຄວາມໝາຍ, ກໍຄືການທັດສະນະສຶກສາຕົວຈິງ ບັນດາໂຄງການທີ່ເປັນສັນຍະລັກຂອງການຮ່ວມມືລາວ-ຍີ່ປຸ່ນ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມຂອງ ສປປ ລາວ ຕະຫຼອດໄລຍະຜ່ານມາ. ອີກເທື່ອໜຶ່ງ, ພະນະທ່ານ ທອງລຸນ ສີສຸລິດ ໄດ້ມີໂອກາດເຂົ້າຢ້ຽມພົບປະສົມເດັດ ໃນໂອກາດເດີນທາງມາຢ້ຽມຢາມປະເທດຍີ່ປຸ່ນຄັ້ງນີ້ ແລະ ສະແດງຄວາມຫວັງວ່າຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ແລະ ພະລາຊິນີ ມາຢ້ຽມຢາມ ສປປ ລາວ ໃນເວລາທີ່ສົມເດັດມີຄວາມສະດວກ. ພ້ອມດຽວກັນນີ້, ໃນປີ 2025 ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ຈັດຂຶ້ນຢູ່ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ. ໃນເດືອນຕຸລາ 2025 ທີ່ຜ່ານມາ, ທ່ານນາງ ປານີ ຢາທໍຕູ້ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ພາຍໃຕ້ຫົວຂໍ້ ຄູ່ຮ່ວມຊະຕາກຳ ການເສີມຂະຫຍາຍຂະບວນການໃໝ່ແຫ່ງການພັດທະນາແມ່ຍິງຢ່າງຮອບດ້ານ ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ, ໂດຍການເປັນກຽດກ່າວເປີດກອງປະຊຸມໂດຍທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດ ປະຊາຊົນຈີນ, ເຊິ່ງມີບັນດາປະມຸກລັດ, ຫົວໜ້າລັດຖະບານ, ການນຳຂັ້ນສູງ ແລະ ຜູ້ຕາງໜ້າຈາກປະເທດຕ່າງໆ ຫຼາຍກວ່າ 110 ປະເທດ ແລະ ບັນດາອົງການຈັດຕັ້ງສາກົນ, ສະຫະພັນແມ່ຍິງ, ຊາວໜຸ່ມ ແລະ ອົງການຈັດຕັ້ງທາງສັງຄົມ, ໂດຍມີຜູ້ເຂົ້າຮ່ວມທັງໝົດຫຼາຍກວ່າ 800 ທ່ານ. ຈຸດປະສົງຂອງກອງປະຊຸມແມ່ນເພື່ອສົ່ງເສີມບົດບາດ ແລະ ຄວາມສະເໝີພາບຍິງຊາຍ, ການພັດທະນາຢ່າງຮອບດ້ານຂອງແມ່ຍິງໃນທົ່ວໂລກ, ການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳມວນມະນຸດ ແລະ ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຢ່າງມີປະສິດທິຜົນ. ໃນພິທີເປີດກອງປະຊຸມ, ທ່ານ ສີຈິ້ນຜິງ ໄດ້ຍົກໃຫ້ເຫັນຜົນສຳເລັດ ແລະ ສິ່ງທ້າທາຍຕະຫຼອດໄລຍະ 30 ປີ ແຫ່ງການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ ນັບຕັ້ງແຕ່ຖືກຮັບຮອງໃນປີ 1995 ເປັນຕົ້ນມາ, ເຊິ່ງມາເຖິງປັດຈຸບັນ, ການພັດທະນາຮອບດ້ານຂອງແມ່ຍິງກຳລັງປະເຊີນກັບສິ່ງທ້າທາຍທີ່ສະຫຼັບຊັບຊ້ອນ, ເປັນຕົ້ນແມ່ຍິງ ແລະ ເດັກຍິງຫຼາຍກວ່າ 600 ລ້ານຄົນໃນທົ່ວໂລກ ຕົກຢູ່ໃນສະພາບທີ່ມີສົງຄາມ, ການປະທະກັນດ້ວຍກຳລັງອາວຸດ, 10 ເປີເຊັນຂອງແມ່ຍິງ ແລະ ເດັກໃນທົ່ວໂລກ ດຳລົງຊີວິດໃນສະພາບທີ່ທຸກຍາກທີ່ສຸດ. ດ້ວຍເຫດນີ້, ທ່ານປະທານ ສີຈິ້ນຜິງ ຈຶ່ງສະເໜີຂໍ້ແນະນຳສີ່ຂໍ້ ຄືການຮ່ວມສ້າງສະພາບແວດລ້ອມທີ່ດີໃນການເຕີບໂຕ ແລະ ພັດທະນາແມ່ຍິງ, ການຮ່ວມກັນບຳລຸງສ້າງກຳລັງແຮງເພື່ອການຊຸກຍູ້ພາລະກິດຂອງແມ່ຍິງຢ່າງມີຄຸນນະພາບສູງ, ການຮ່ວມສ້າງສະພາບການປົກຄອງເພື່ອຮັບປະກັນສິດຜົນປະໂຫຍດຂອງແມ່ຍິງ ແລະ ການຮ່ວມກັນສ້າງສັງກາດໃໝ່ແຫ່ງການຊຸກຍູ້ແມ່ຍິງໂລກ. ເພື່ອສະໜັບສະໜູນການພັດທະນາຮອບດ້ານຂອງແມ່ຍິງໃນທົ່ວໂລກ, ທ່ານປະທານ ສີຈິ້ນຜິງ ໄດ້ປະກາດຈະສົມທົບທຶນມູນຄ່າ 10 ລ້ານໂດລາສະຫະລັດ ໃຫ້ແກ່ອົງການສະຫະປະຊາຊາດສຳລັບແມ່ຍິງໃນ 5 ປີຕໍ່ໜ້າ, ຈະສະໜອງເງິນຊ່ວຍເຫຼືອຈຳນວນ 100 ລ້ານໂດລາສະຫະລັດ ເຂົ້າໃນກອງທຶນພັດທະນາທົ່ວໂລກ ແລະ ການຮ່ວມມືໃຕ້ໆ ເພື່ອຈັດຕັ້ງປະຕິບັດໂຄງການຊຸກຍູ້ການພັດທະນາ ແລະ ຮ່ວມມືຂອງແມ່ຍິງ ແລະ ເດັກຍິງ, ຊ່ວຍເຫຼືອຜ່ານໂຄງການຊຸກຍູ້, ຊ່ວຍເຫຼືອຜ່ານໂຄງການນ້ອຍ ແລະ ງາມ ຈຳນວນຫຼາຍກວ່າ 1,000 ໂຄງການ, ຈະເຊື້ອເຊີນແມ່ຍິງຈາກປະເທດຕ່າງໆ ຈຳນວນ 50,000 ຄົນ ມາເພື່ອແລກປ່ຽນ ແລະ ຝຶກອົບຮົມຢູ່ປະເທດຈີນ ແລະ ຈະສ້າງຕັ້ງສູນສ້າງຂີດຄວາມສາມາດຂອງແມ່ຍິງທົ່ວໂລກ. ໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ກ່າວປາໄສໃນພາກອະພິປາຍທົ່ວໄປ, ໂດຍໄດ້ຕີລາຄາສູງຕໍ່ກັບຄວາມພະຍາຍາມ ແລະ ຄວາມຄືບໜ້າຂອງສາກົນ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຜ່ານການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖະແຫຼງການດັ່ງກ່າວແມ່ນມີຄວາມໝາຍສຳຄັນຢ່າງຍິ່ງໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ປ້ອງກັນການຈຳແນກ, ສົ່ງເສີມສິດທິ ແລະ ຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງລາວບັນດາເຜົ່າ ໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ນັບຕັ້ງແຕ່ການຮັບຮອງເອົາຖະແຫຼງການປັກກິ່ງໃນປີ 1995, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຍາດແຍ່ງໄດ້ຜົນສຳເລັດໃນຫຼາຍດ້ານ, ເຮັດໃຫ້ຖານະບົດບາດຂອງແມ່ຍິງລາວໃນເວທີການເມືອງ, ການປະກອບສ່ວນພັດທະນາເສດຖະກິດສັງຄົມ, ຄວາມໝັ້ນຄົງທາງການທູດ, ສັງຄົມຮາກຖານຊຸມຊົນ ແລະ ຄອບຄົວ ໄດ້ຮັບການຍົກສູງດີຂຶ້ນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ສປປ ລາວ ຍັງສືບຕໍ່ປະເຊີນໜ້າກັບບັນຫາສິ່ງທ້າທາຍຫຼາຍຢ່າງ ທີ່ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ຍິງ ແລະ ເດັກ. ສະນັ້ນ, ເພື່ອຮັບປະກັນຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ສປປ ລາວ ຈຶ່ງໄດ້ໃຫ້ຄຳໝາຍໝັ້ນທີ່ເຊື່ອມສານເອົາທິດທາງຂອງກອງປະຊຸມຄັ້ງນີ້ ເຂົ້າໃນແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ ແລະ ຈະສືບຕໍ່ປຸກລະດົມທົ່ວປວງຊົນລາວ ແລະ ຮ່ວມມືກັບສາກົນ ເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ແນໃສ່ພັດທະນາແມ່ຍິງລາວບັນດາເຜົ່າຢ່າງຮອບດ້ານ. ສ່ວນໃນວັນທີ 14 ຕຸລາ 2025, ທ່ານນາງ ປານີ ຢາທໍ່ຕູ້ ໄດ້ພົບປະສອງຝ່າຍກັບທ່ານ ຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ໃນໂອກາດນີ້, ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນລາວ-ຈີນ, ລວມທັງຊົມເຊີຍຜົນສຳເລັດອັນຍິ່ງໃຫຍ່ ແລະ ຫວັງວ່າ ສປ ຈີນ ຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນ ສປປ ລາວ ໃນດ້ານເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ເຕັກໂນໂລຊີ, ການທ່ອງທ່ຽວ, ລວມທັງທ່າແຮງຂອງເສັ້ນທາງລົດໄຟລາວ-ຈີນ, ເພື່ອເປັນການກະກຽມໃຫ້ແກ່ການສະເຫຼີມສະຫຼອງວັນຄົບຮອບການສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ໃນປີ 2026, ເຊິ່ງທັງສອງປະເທດຈະຮ່ວມກັນຈັດຕັ້ງປະຕິບັດປີມິດຕະພາບລາວ-ຈີນ, ຈີນ-ລາວ 2026. ໃນຕອນທ້າຍ, ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືໂອກາດດັ່ງກ່າວເຊື້ອເຊີນການນຳຂັ້ນສູງຂອງ ສປ ຈີນ ເຂົ້າຮ່ວມງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເພື່ອເປັນການສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງປະເທດ. ໃນພາກບ່າຍຂອງວັນດຽວກັນ, ທ່ານຮອງປະທານປະເທດໄດ້ລົງຢ້ຽມຢາມພື້ນຖານການຜະລິດສະຫະກອນປູກເຫັດ ຢູ່ບ້ານ ຝູເກີຈວງ, ຕາແສງທົ່ງໂຈ, ນະຄອນຫຼວງປັກກິ່ງ ທີ່ໄດ້ສ້າງອາຊີບໃຫ້ແກ່ປະຊາຊົນພາຍໃນບ້ານ, ໂດຍສະເພາະແມ່ນມີປະຊາຊົນບ້ານທີ່ເປັນເພດຍິງຈຳນວນ 70 ສ່ວນຮ້ອຍ ໄດ້ປະກອບສ່ວນເປັນແຮງງານຂອງສະຫະກອນການຜະລິດ ແລະ ມີລາຍຮັບຈາກການປູກເຫັດຂາຍເປັນສິນຄ້າ. ພ້ອມດຽວກັນນີ້ກໍໄດ້ແລກປ່ຽນບົດຮຽນກ່ຽວກັບການບໍລິຫານຄຸ້ມຄອງລັດຂັ້ນທ້ອງຖິ່ນ ກັບອຳນາດການປົກຄອງບ້ານຝູເກີຈວງ ແລະ ຕາແສງທົ່ງໂຈ ທີ່ຕັ້ງຢູ່ຊານເມືອງຂອງນະຄອນຫຼວງປັກກິ່ງ ແລະ ບໍລິຫານລັດຂັ້ນທ້ອງຖິ່ນ. ຈາກນັ້ນກໍໄດ້ຢ້ຽມຊົມບໍລິສັດວິທະຍາສາດ ແລະ ເຕັກໂນໂລຊີກະສິກຳເສີນໂຈ LV ເຜິງ ທີ່ຄົ້ນຄວ້າ ແລະ ພັດທະນາແນວພັນພືດກະສິກຳພາຍໃນປະເທດຈີນ. ຍັງມີຂ່າວກ່ຽວກັບທາງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຖືເອົາວຽກງານສາມສ້າງເປັນວຽກງານປົກກະຕິ ແລະ ບຸລິມະສິດໃນການປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຕົນ, ໂດຍສະເພາະກໍແມ່ນໃນໄລຍະ 5 ປີ ນັບຕັ້ງແຕ່ 2019 ເຖິງ 2024 ທີ່ຜ່ານມາ, ການຈັດຕັ້ງຜັນຂະຫຍາຍວຽກງານຂົວທາງຂັ້ນສູນກາງແມ່ນມີຜົນສຳເລັດ. ຕິດຕາມໄດ້ຈາກສະຫຼຸບຂ່າວປະຈຳປີ. ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສາມສ້າງ ຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາຂອງກະຊວງໂຍທາທິການ ແລະ ຂົນສົ່ງ ປີ 2024 ຕໍ່ກອງປະຊຸມວຽກງານສາມສ້າງປະຈຳປີ 2025 ທີ່ຜ່ານມາວ່າ ໃນໄລຍະ 5 ປີຜ່ານມາ, ວຽກຂົວທາງມີຜົນສຳເລັດເປັນຢ່າງດີ ເປັນຕົ້ນ ໂດຍພື້ນຖານຮ່າງເນື້ອໃນແຜນຍຸດທະສາດຮອດປີ 2030 ແລະ ວິໄສທັດຮອດປີ 2035 ແລະ ສ້າງແຜນການພັດທະນາ 5 ປີ 2021 ເຖິງ 2025 ຂອງຂະແໜງຂົວທາງ, ສຳເລັດເນື້ອໃນ ແລະ ຮັບຮອງການແບ່ງຄວາມຮັບຜິດຊອບຂອງແຕ່ລະໜ້າວຽກໃນການຄຸ້ມຄອງວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນ ກັບພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ຕາມດຳລັດຂອງ ລັດຖະບານ ສະບັບເລກທີ 414/ລບ ລົງວັນທີ 10 ທັນວາ 2019 ສຳເລັດການຄົ້ນຄວ້ານຳສະເໜີ ແລະ ຮັບຮອງດຳລັດວ່າດ້ວຍເຂດສະຫງວນຂອງທາງຫຼວງ ສະບັບເລກທີ 185/ລບ ລົງວັນທີ 20 ມິຖຸນາ 2022 ສຳເລັດການຄົ້ນຄວ້າສ້າງຂໍ້ຕົກລົງວ່າດ້ວຍເຂດສະຫງວນຂອງວົງວຽນ ແລະ ທາງຫຼວງຢູ່ເຂດພູດອຍທີ່ມີພື້ນທີ່ສູງຊັນ ສະບັບເລກທີ 32963/ຍທຂ ລົງວັນທີ 19 ພະຈິກ 2024 ສຳເລັດການຄົ້ນຄວ້າຂໍ້ຕົກລົງວ່າດ້ວຍລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພໃນເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ສະບັບເລກທີ 22312/ກຂທ ລົງວັນທີ 24 ສິງຫາ 2023 ສຳເລັດການເຜີຍແຜ່ລະບຽບ ແລະ ມາດຕະການຄຸ້ມຄອງໂຄງການປີ 2020 ສຳເລັດການເຜີຍແຜ່ລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງໃນປີ 2023 ສຳເລັດການຄົ້ນຄວ້າຮັບຮອງ ແລະ ເຜີຍແຜ່ການນຳໃຊ້ໂຄງສ້າງສູດຄິດໄລ່ລາຄາຫົວໜ່ວຍກິດຈະການກໍ່ສ້າງ ແລະ ສ້ອມແປງຂົວທາງ ສະບັບປີ 2023 ສຳເລັດການກໍ່ສ້າງ ແລະ ອອກແຈ້ງການກ່ຽວກັບຂັ້ນຕອນ ແລະ ການປະກອບເອກະສານທີ່ຈຳເປັນສຳລັບການສະເໜີຂໍອະນຸຍາດການຂົນສົ່ງພິເສດ, ສຳເລັດການປັບປຸງຄູ່ມືການກວດກາ ແລະ ກຳນົດປະເພດການເປ່ເພຂອງຂົວ, ສຳເລັດການປັບປຸງຄູ່ມືການຄັດເລືອກວິທີການສ້ອມແປງຂົວ ແລະ ການເສີມແຮງຮັບນ້ຳໜັກຂອງຂົວ, ສຳເລັດການຄົ້ນຄວ້າປັບປຸງຮ່າງພາລະບົດບາດຂອງຫົວໜ້າໂຄງການກໍ່ສ້າງທາງຫຼວງ, ໄດ້ຈັດຝຶກອົບຮົມເພື່ອສ້າງຂີດຄວາມສາມາດໃນການຄຸ້ມຄອງສັນຍາວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງທ້ອງຖິ່ນ ປະຕິບັດໄດ້ສອງຫຼັກສູດ, ຜູ້ເຂົ້າຮ່ວມ 48 ເທື່ອຄົນ, ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ນະຄອນຫຼວງວຽງຈັນ ເພື່ອສຳຫຼວດເກັບກຳຂໍ້ມູນສະພາບທາງຫຼວງ ເພື່ອຈັດລຽງບຸລິມະສິດ, ສ້າງແຜນວຽກ ແລະ ແຜນງົບປະມານສຳລັບວຽກບູລະນະຮັກສາ ແລະ ສ້ອມແປງທາງຫຼວງ ໂດຍການນຳໃຊ້ໂປຣແກຣມ ແລະ ອື່ນໆ. ສະໜອງງົບປະມານຮ່ວງກອງທຶນທາງຮ່ວງ 20% ປະຈຳປີ ເພື່ອໂອນໃຫ້ແຂວງ ແລະ ນະຄອນຫຼວງວຽງຈັນເປັນຜູ້ຄຸ້ມຄອງໃນການຈັດຕັ້ງປະຕິບັດ. ສຳເລັດການກໍ່ສ້າງໂຄງການສ້ອມແປງທາງຫຼວງແຫ່ງຊາດ 18 ໂຄງການ ປະຈຳຢູ່ແຕ່ລະແຂວງ ເພື່ອຄຸ້ມຄອງ, ຕິດຕາມກວດກາ ແລະ ຢັ້ງຢືນການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງ ປີ 2022 ເຖິງ 2024 ຈຳນວນ 109 ສັນຍາ, ກວມເອົາຄວາມຍາວຂອງເສັ້ນທາງປະມານ 6,200 ກິໂລແມັດ. ມູນຄ່າສັນຍາທັງໝົດແມ່ນ 941.69 ຕື້ກີບຕໍ່ 3 ປີ, ມີຄວາມຄືບໜ້າສະເລ່ຍ 85%. ຄຽງຄູ່ກັນນັ້ນ, ສຳລັບໜ້າວຽກໄດ້ເພີ່ມເຂົ້າປະກອບມີ ວຽກບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ, ວຽກສ້ອມແປງສຸກເສີນໄພພິບັດທາງຫຼວງແຫ່ງຊາດ, ການຄຸ້ມຄອງທີ່ດິນທາງຫຼວງ, ການຄຸ້ມຄອງງົບປະມານກອງທຶນທາງ, ການນຳໃຊ້ງົບປະມານເກີນແຜນຂອງແຂວງສຳລັບວຽກກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ແລະ ການຄຸ້ມຄອງນ້ຳໜັກລົດບັນທຸກ, ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງດ່ວນ ເຊັ່ນ ທາງດ່ວນແຕ່ບໍ່ເຕັນ ແຂວງຫຼວງນ້ຳທາ ຫາຫ້ວຍຊາຍ ແຂວງບໍ່ແກ້ວ ແລະ ທາງດ່ວນນະຄອນຫຼວງວຽງຈັນ ຫາຮ່າໂນ້ຍ ຊ່ວງທີ 1 ນະຄອນຫຼວງວຽງຈັນ ຫາບໍລິຄຳໄຊ, ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງຫຼວງແຫ່ງຊາດ ເປັນຕົ້ນ ທາງຫຼວງແຫ່ງຊາດເລກ 12 ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 6 ຂົວຂ້າມແມ່ນ້ຳຂອງຊຽງແມນ ຫາຫຼວງພະບາງ. ຈາກຫ້ອງຂ່າວໂທລະພາບແຫ່ງຊາດ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບລ່າມພາສາມື ແລະ ທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.